ສະຫວັດດີ ສະຫວັດດີ. ສະບາຍດີເຈົ້າ. ສະບາຍດີ. ເຈົ້າ. ຄືມື້ນີ້ຢາກສອບຖາມທາງອ້າຍເນາະ ຊື່ຫຍັງເນາະ? ທ້າວສໍເຈົ້າ. ຊື່ອ້າຍສໍເນາະ. ເຈົ້າ. ຄືສິນຄ້ານີ້ເນາະ ສິນຄ້ານີ້ເປັນສິນຄ້າໄທນີ້ນະ. ເຈົ້າ ເຈົ້າ. ຢາກຖາມວ່າ ສົມມຸດວ່າຖ້າໃຫ້ເລືອກວ່າ ລະຫວ່າງສິນຄ້າໄທກັບສິນຄ້າຈີນນີ້ ທາງອ້າຍສໍຊິເລືອກສິນຄ້າໃດ? ໂອ້ ຂ້າພະເຈົ້າກໍນຳສິນຄ້າໄທມາແຕ່ດົນແລ້ວເນາະ ມີແຕ່ໃຊ້ສິນຄ້າໄທຕະຫຼອດເນາະ. ແຕ່ອັນແນວອື່ນກໍບໍ່ໝັ້ນໃຈປານໃດເນາະ ພວກຈີນພວກຫວຽດເນາະ. ອັນຂ້າພະເຈົ້າກໍມີແຕ່ເອົາສິນຄ້າໄທ ນຳສິນຄ້າໄທມາໃຊ້ປັດຈຸບັນເນາະ. ອັນນີ້ຄືສິນຄ້າໄທເນາະ ເຈົ້າ ເຈົ້າ ພີ່ນ້ອງນີ້. ແມ່ນລະ. ຄືຖ້າຫາກວ່າ ຄືເພິ່ນ ສະຫວັດດີ ແລະ ສະບາຍດີທາງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດກໍໄດ້ມາເຫັນເນາະ ໃນບ້ານຫຼັງໜຶ່ງຢູ່ທາງຝັ່ງ ສປປ ລາວ ພີ່ນ້ອງ ທີ່ແບບວ່າສິນຄ້າໄທທີ່ເພິ່ນໃຊ້ເຍອະມາກພີ່ນ້ອງ. ຢ່າງເຊັ່ນ ຄືມື້ນີ້ເນາະ ບ່າວຍອດກະໄດ້ເຫັນພີ່ນ້ອງ ແບບວ່າໂຮງສີເຂົ້າເນາະ ແລ້ວແບບຂະໜາດຈິ້ວພີ່ນ້ອງ ທີ່ແບບວ່າເພິ່ນໝັ້ນໃຈມາກໆ ທີ່ແບບວ່າໃຊ້ສິນຄ້າໄທເນາະ. ຖາມວ່າມີສິນຄ້າຫວຽດ ສິນຄ້າຈີນບໍ່? ມີເນາະ ແຕ່ວ່າຖ້າຫາກຄືເພິ່ນເລືອກໄດ້ເນາະ ເພິ່ນກໍຈະໃຊ້ສິນຄ້າໄທ. ນີ້ຄືສິນຄ້າທີ່ນຳເຂົ້າຈາກປະເທດໄທພີ່ນ້ອງເນາະ ສິນຄ້າທີ່ນຳເຂົ້າຈາກປະເທດໄທ. ອັນນີ້ເປັນເຄື່ອງສີເຂົ້າເນາະ ເປັນກາຍພີ່ນ້ອງ ຕາຊ້າງເນາະ. ນີ້ຄືໃຊ້ມາດົນແລ້ວພີ່ນ້ອງ ຖືວ່າໃຊ້ດີເນາະ ສິນຄ້າໄທ. ແລ້ວກໍມີຫຼາຍຢ່າງພີ່ນ້ອງທີ່ເປັນສິນຄ້າໄທ ບໍ່ແມ່ນແຕ່ໂຮງສີເຂົ້າເດີພີ່ນ້ອງນະ ກໍຫຼາຍຢ່າງທີ່ເພິ່ນໃຊ້ເນາະ ບໍ່ວ່າຈະເປັນລົດໄຖ ລົດໄຖເພິ່ນໃຊ້ມາຈົນວ່າ 20 ກວ່າປີແລ້ວພີ່ນ້ອງ ເປັນສິນຄ້າໄທຄືກັນເນາະ ທີ່ແບບວ່າເພິ່ນໝັ້ນໃຈ. ແຕ່ພໍ່ແຕ່ແມ່ກໍໃຊ້ສິນຄ້າໄທເນາະ ແຕ່ວ່າຄືອັນນີ້ເນາະ ຄືຊ່ວງນີ້ເພິ່ນກໍຈະເປັນໂຮງສີເຂົ້ານ້ອຍໆແບບນີ້ ເພາະວ່າແບບວ່າບໍ່ຢາກໄປເຮືອນອື່ນວ່າຊັ້ນຊະ ເພິ່ນກໍເລີຍຊື້ໂຮງສີເຂົ້ານ້ອຍແບບນີ້ເນາະ ແລ້ວກໍເກັບໄອ້ບ້ານໃກ້ໆນີ້ ກໍເລີຍເກັບມາສີພີ່ນ້ອງ. ນີ້ຄືໂຮງສີເຂົ້າເນາະ ທີ່ເປັນສິນຄ້າໄທພີ່ນ້ອງ. ແລະ ບ່າວຍອດຈະພາທຸກຄົນມາເບິ່ງອີກຢ່າງໜຶ່ງເນາະ ນັ້ນກໍຄືລົດພີ່ນ້ອງ. ອັນນີ້ລົດໄຖເດີນຕາມເນາະ ລົດໄຖເດີນຕາມ ເປັນລົດໄຖໂຄ້ງສະຫຍາມພີ່ນ້ອງ ເປັນລົດໄຖ. ອັນນີ້ກໍສິນຄ້າທີ່ນຳເຂົ້າຈາກປະເທດໄທຄືກັນພີ່ນ້ອງ ສິນຄ້າທີ່ນຳເຂົ້າຈາກປະເທດໄທຄືກັນ ແຕ່ວ່າຄ່ອນຂ້າງທີ່ຈະບໍ່ເຫັນເລກເຫັນເບີແລ້ວພີ່ນ້ອງ ເພາະວ່າມັນມີຄວາມເກົ່າເນາະ ມີຄວາມເກົ່າ ເພາະວ່າໃຊ້ມາ 20 ປີເນາະ 20 ປີແລ້ວເນາະ ລົດຄັນນີ້ນະພີ່ນ້ອງ. ອັນນີ້ເປັນໂຄ້ງສະຫຍາມເນາະ ແຕ່ບ່າວຍອດກໍບໍ່ໄດ້ຊຳນານເລື່ອງລົດປານໃດພີ່ນ້ອງ ແຕ່ວ່າຮູ້ວ່າເປັນສິນຄ້າໄທເນາະ ເປັນສິນຄ້າໄທທີ່ນຳເຂົ້າຈາກປະເທດໄທພີ່ນ້ອງ. ອັນນີ້ຢູ່ທີ່ໝູ່ບ້ານບ່າວຍອດເນາະ ຫຼາຍຄົນທີ່ໃຊ້ສິນຄ້າໄທນະພີ່ນ້ອງ ຖືວ່າເບິດບ້ານ. ດຽວບ່າວຍອດຈະຖາມເພິ່ນວ່າ ຖ້າຫາກວ່າໃຫ້ເລືອກນະພີ່ນ້ອງ ໃຫ້ເລືອກວ່າລະຫວ່າງສິນຄ້າໄທກັບສິນຄ້າຈີນ ເພິ່ນຊິເລືອກຢ່າງໃດ? ດຽວບ່າວຍອດຈະຖາມເພິ່ນເນາະ ດຽວບ່າວຍອດຈະໄປຖາມເພິ່ນເລີຍ. ສະຫວັດດີ ສະຫວັດດີ. ສະບາຍດີເຈົ້າ. ສະບາຍດີ. ເຈົ້າ. ຄືມື້ນີ້ຢາກສອບຖາມທາງອ້າຍເນາະ ຊື່ຫຍັງເນາະ? ທ້າວສໍເຈົ້າ. ຊື່ອ້າຍສໍເນາະ. ເຈົ້າ. ຄືສິນຄ້ານີ້ເນາະ ສິນຄ້ານີ້ເປັນສິນຄ້າໄທນີ້ນະ. ເຈົ້າ ເຈົ້າ. ຢາກຖາມວ່າ ສົມມຸດວ່າຖ້າໃຫ້ເລືອກວ່າ ລະຫວ່າງສິນຄ້າໄທກັບສິນຄ້າຈີນນີ້ ທາງອ້າຍສໍຊິເລືອກສິນຄ້າໃດ? ໂອ້ ຂ້າພະເຈົ້າກໍນຳສິນຄ້າໄທມາແຕ່ດົນແລ້ວເນາະ ມີແຕ່ໃຊ້ສິນຄ້າໄທຕະຫຼອດເນາະ. ແຕ່ອັນແນວອື່ນກໍບໍ່ໝັ້ນໃຈປານໃດເນາະ ພວກຈີນພວກຫວຽດເນາະ. ອັນຂ້າພະເຈົ້າກໍມີແຕ່ເອົາສິນຄ້າໄທ ນຳສິນຄ້າໄທມາໃຊ້ປັດຈຸບັນເນາະ. ອັນນີ້ຄືສິນຄ້າໄທເນາະ ເຈົ້າ ເຈົ້າ ພີ່ນ້ອງນີ້. ແມ່ນລະ. ຄືຖ້າຫາກວ່າ ຄືເພິ່ນເວົ້າວ່າ ຖ້າເລືອກ ຄືຖ້າເລືອກສິນຄ້າຫວຽດ ຫຼື ສິນຄ້າຈີນເນາະ ພີ່ນ້ອງ ມັນຈະບໍ່ໝັ້ນໃຈໃນເລື່ອງຂ້າງຄຸນນະພາບເນາະ. ແມ່ນເຈົ້າ. ແຕ່ຖ້າຫາກວ່າ ຖ້າເຮົາເລືອກສິນຄ້າໄທພີ່ນ້ອງ ອັນນີ້ກໍແມ່ນເລີຍພີ່ນ້ອງ. ເຈົ້າ ໂຕໜັງສືໄທນີ້ເນາະ ພີ່ນ້ອງເນາະ. ເຈົ້າ ເຈົ້າ ແມ່ນ. ນີ້ຄືສິນຄ້າໄທ ແບບວ່າເພິ່ນໝັ້ນໃຈໃນສິນຄ້າໄທເນາະ. ທາງອ້າຍເພິ່ນ ທາງຂອບໃຈຫຼາຍໆເດີ ເດີ. ເຈົ້າ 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 ເຈົ້າ. ນັ້ນລະພີ່ນ້ອງ ຄືຄົນລາວເນາະ ເພິ່ນໝັ້ນໃຈພີ່ນ້ອງ ເພິ່ນໝັ້ນໃຈສິນຄ້າໄທມາກໆ. ບໍ່ແມ່ນແຄ່ບ້ານນີ້ຫຼັງດຽວພີ່ນ້ອງ ຫຼາຍຫຼັງທີ່ແບບວ່າໃຊ້ສິນຄ້າໄທເນາະ. ເຊິ່ງບ່າວຍອດກະໜຶ່ງໃນນັ້ນທີ່ແບບວ່າມັກຮັກເນາະ ໃນການໃຊ້ສິນຄ້າໄທພີ່ນ້ອງ. ກະເປັນອີກໜຶ່ງເລື່ອງລາວເນາະ ທີ່ແບບວ່າຄົນໄທເພິ່ນອາດຈະບໍ່ຮູ້ເນາະ ເພາະວ່າບ່າວຍອດເອງກະເປັນຄົນຄົນໜຶ່ງທີ່ແບບວ່າຊອບໃຊ້ສິນຄ້າໄທມາກໆເນາະ ແລ້ວກະຢາກໃຫ້ເຫັນວ່າໃນການທີ່ຄົນລາວເຮົາເນາະ ໃຊ້ສິນຄ້າໄທນະ ບໍ່ແມ່ນເລື່ອງແປກພີ່ນ້ອງ ເພາະວ່າເຮົາໝັ້ນໃຈ ແລ້ວກະຮູ້ແບບວ່າຄຸນນະພາບເນາະ ຂອງສິນຄ້າ ທີ່ຖ້າຫາກວ່າໄດ້ນຳເຂົ້າຈາກປະເທດໄທແລ້ວນີ້ ໂອ້ ສຸດຍອດເນາະ ສຸດຍອດເລື່ອງລາວຂອງ ແບບວ່າສຸດຍອດທາງດ້ານຄຸນນະພາບເນາະ. ເຖິງວ່າເພິ່ນຈະບໍ່ໄດ້ເນັ້ນປະລິມານເນາະພີ່ນ້ອງເນາະ ທາງປະເທດໄທເພິ່ນຜະລິດຫຍັງກໍແລ້ວແຕ່ພີ່ນ້ອງ ເພິ່ນຈະເນັ້ນເລື່ອງຄຸນນະພາບເນາະ ຄຸນນະພາບຕ້ອງມາກ່ອນພີ່ນ້ອງ ນັ້ນຄືປະເທດໄທເນາະ. ສິ່ງທີ່ບ່າວຍອດໄດ້ເຫັນ ສິ່ງທີ່ບ່າວຍອດໃຫ້ຮູ້ເນາະ ເພາະວ່າຄືຢ່າງຖ້າຫາກວ່າໃຊ້ສິນຄ້າໄທເນາະ ມັນມີຄວາມໝັ້ນໃຈເລື່ອງຄຸນນະພາບເນາະ ບໍ່ແມ່ນແຄ່ປະລິມານຢ່າງດຽວເນາະ. ຖ້າຫາກວ່າຄືເພິ່ນວ່າແລ້ວ ຖ້າໃຫ້ເລືອກສິນຄ້າໄທກັບສິນຄ້າຈີນ ເພິ່ນກໍຈະເລືອກເປັນສິນຄ້າທີ່ມາຈາກປະເທດໄທ ເພາະວ່າເລື່ອງຄວາມໝັ້ນໃຈພີ່ນ້ອງ ເລື່ອງຄວາມໝັ້ນໃຈເນາະ ນັ້ນແຫຼະເປັນອີກເຫດຜົນໜຶ່ງເນາະ ທີ່ບ່າວຍອດວ່າໄດ້ໄປຖ່າຍໃຫ້ເບິ່ງເນາະ ໄດ້ໄປຖ່າຍໃຫ້ເບິ່ງ ແລ້ວກະນຳສະເໜີມາໃຫ້ພີ່ໃຫ້ນ້ອງໄດ້ເບິ່ງກັນວ່າຊັ້ນຊະ. ກໍເປັນອີກໜຶ່ງເລື່ອງລາວ ອີກໜຶ່ງມິຕິເນາະ ທີ່ໄດ້ເຫັນເນາະ ທີ່ໄດ້ເຫັນຢູ່ທາງຝັ່ງລາວ ທີ່ແບບວ່າໝັ້ນໃຈ ແລ້ວກໍໃຊ້ສິນຄ້າໄທຈິງໆເນາະ ບໍ່ແມ່ນວ່າບ່າວຍອດສ້າງຄອນເທັນເດ້. ກໍເປັນເລື່ອງລາວອີກເລື່ອງລາວໜຶ່ງເນາະ ຢ່າງເຊັ່ນເຮືອນຫຼັງນີ້ພີ່ນ້ອງເນາະ ເຮືອນຫຼັງນີ້ກະໃຊ້ສິນຄ້າໄທເນາະພີ່ນ້ອງເນາະ. ນີ້ກະຄືລົດໜ້າຂອງບ່າວຍອດພີ່ນ້ອງ ອັນນີ້ກະໃຊ້ສິນຄ້າຈາກປະເທດໄທເນາະ ເຊິ່ງວ່າເພິ່ນໝັ້ນໃຈເນາະ. ອັນນີ້ກະເປັນລົດທີ່ນຳເຂົ້າຈາກປະເທດໄທຈິງໆພີ່ນ້ອງ. ນີ້ກະເປັນອີກໜຶ່ງຢ່າງທີ່ແບບວ່າທຸກບ້ານທຸກຫຼັງເນາະ ໃຊ້ສິນຄ້າໄທທັງໝົດພີ່ນ້ອງ. ນັ້ນລະ ກໍຄືຈັ່ງໄດ້ຮູ້ເນາະ ຄວາມໝັ້ນໃຈ ແລະກະຄຸນນະພາບເນາະ ເວົ້າເລື່ອງສິນຄ້າໄທ. ສຳລັບຄລິບນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີ.